ສະບາຍດີພີ່ນ້ອງເນາະ ທັກທາຍສະບາຍດີ ພໍ້ກັນອີກແລ້ວເນາະ ສາວອິນເນາະ ສາວອິນພາເວົ້າເລົ່າຄວາມຈິງ ພີ່ນ້ອງເອີຍ ພໍ້ກັນອີກແລ້ວມື້ນີ້ ວ້າເນາະ ຕອນນີ້ປະມານທ່ຽງໆແລ້ວພີ່ນ້ອງເນາະ ທ່ຽງວັນທີ 8 ເດືອນທີ 1 2026 ແລ້ວພີ່ນ້ອງເນາະ. ບ້ານສາວອິນອາກາດໜາວຫຼາຍພີ່ນ້ອງເອີຍ ລົມແຮງໆ ມີເຂົາເລີຍປ້າ ນີ້ແຫຼະ ປ້າເດີ ສາວອິນທີ່ພາມາເບິ່ງພີ່ນ້ອງ ນີ້ເນາະ ລົມ ແດດຫັ້ນກະແດດ ແດດແຮງຢູ່ ແຕ່ວ່າລົມແຮງຫຼາຍພີ່ນ້ອງເອີຍເນາະ. ສາວອິນຊິມາເຕະມັນພີ່ນ້ອງ. ຕາກມັນໄວ້ອັນຢູ່ນອກເຮືອນເນາະ ນອກຮົ້ວເຮືອນ ພີ່ນ້ອງເອີຍເນາະ. ແລ້ວບັດນີ້ ອີຫຍັງວະ ງົວກໍມາເຈາະ ເພາະວ່າສາວອິນຫັ້ນຕອກຮົ້ວເນາະ ຕອກຮົ້ວ ແຕ່ວ່າຕອກບໍ່ລະອຽດນະພີ່ນ້ອງ ຕອກບໍ່ທັນລະອຽດ ຄິດວ່າອັນນີ້ມັນຍັງສາມາດໃຊ້ໄດ້ ທີ່ຈິງນະມັນດອກນະພີ່ນ້ອງເນາະ ພາສາໄທກໍວ່າໄມ້ໂດກເນາະ ຮາວຮົ້ວໂດກ ແລ້ວສາວອິນຊິມາຕອກໃໝ່ເນາະ ເພາະວ່າງົວນີ້ມັນບຸມາກິນມັນເບິດນີ້ນະ ສາວອິນຊິເຕະມັນພີ່ນ້ອງ ເຕະມັນ ບັນຍາກາດ ເສື້ອກະນຸງຊ້ອນກັນສອງໂຕເລີຍເນາະ ມັນເປັນບາງໆ ວ່າມັນເລີ່ມແຫ້ງແລ້ວເດ້ນີ້ເນາະ ມັນກະໄດ້. ເຕະມັນຢູ່ ອີກມື້ໜຶ່ງນະເນາະ ມັນແມ່ນສີ່ແດດແລ້ວເດ້ພີ່ນ້ອງເອີຍເນາະ ສີ່ແດດແລ້ວ ທີ່ຈິງແລ້ວຄືປົກກະຕິຖ້າວ່າມັນແດດແຮງໆຫັ້ນນະ ມັນແດດແລ້ວມັນມີລົມແຮງຫັ້ນ ມັນສີ່ແດດມັນກະສາມາດຂາຍໄດ້ແລ້ວເດ້ພີ່ນ້ອງເນາະ ແຕ່ວ່າຕອນນີ້ຫັ້ນ ສີ່ແດດ ແຕ່ວ່າມັນບໍ່ທັນໄດ້ແຫ້ງແຮງພີ່ນ້ອງເອີຍ ແຕ່ວ່າດຽວນີ້ສີ່ແດດມັນບໍ່ແຫ້ງປານໃດ ເນື່ອງຈາກວ່າສອງມື້ທຳອິດ ມື້ທຳອິດເນາະ ມື້ທຳອິດ ມື້ທີໜຶ່ງ ຖືວ່າພວກສາວອິນອັນນ່າ ມື້ທຳອິດທີ່ວ່າສາວອິນຕາກມັນຫັ້ນນະເນາະ ປັ່ນມັນຫັ້ນ ແມ່ນມັນບໍ່ມີແດດພີ່ນ້ອງເນາະ ມັນມີແດດໜ້ອຍດຽວ ມັນມີແຕ່ເຝື້ອ ແບບເປັນລັກສະນະຄ້າຍໆກັບວ່າຝົນຊິຕົກນີ້ແຫຼະພີ່ນ້ອງເນາະ ແລະມີລົມແຮງ ແລະມີຂີ້ເຝື້ອ ແລະມີລົມແຮງໆ ມື້ທຳອິດນະເນາະ ແຕ່ຖ້າວ່າມັນແດດສີ່ມື້ມາຮອດມື້ນີ້ຫັ້ນ ແມ່ນສາມາດເອົາອອກໄດ້ແລ້ວພີ່ນ້ອງເນາະ. ບ້ານພີ່ນ້ອງບໍ່ຮູ້ວ່າລາຄາມັນຕອນນີ້ຫຼາຍປານໃດເດພີ່ນ້ອງເອີຍເນາະ ແຕ່ວ່າບ້ານສາວອິນເນາະ ລາຄາມັນລົງແລ້ວພີ່ນ້ອງ ຊ່ວງປະມານທິດສອງທິດກ່ອນມັນຈະຂຶ້ນເນາະ ຂຶ້ນຢູ່ ເປັນເງິນໄທແມ່ນ 5 ບາດ 20 ສະຕາງ 5 ບາດ 20 ບ້ານສາວອິນເອີ້ນວ່າ 5 ບາດ 20 ເນາະ ຄົນໄທເອີ້ນວ່າ 5 ບາດ 20 ສະຕາງເນາະ ແຕ່ວ່າເປັນເງິນກີບນີ້ ກະບໍ່ຮູ້ວ່າມັນຊິຕົກຫຼາຍປານໃດເນາະ ແຕ່ວ່າມາດຽວນີ້ມັນລົງແລ້ວພີ່ນ້ອງເນາະ ເຂົາໄປຂາຍສອງສາມມື້ນີ້ ເຂົາເວົ້າສູ່ຟັງ ເຂົາວ່າບອກວ່າລາຄາມັນລົງແລ້ວ ເຂົາວ່າຕອນນີ້ເນາະ ລາຄາມັນຊ່ວງນີ້ມັນລົງແຮງແລ້ວພີ່ນ້ອງເນາະ ມັນໄດ້ຕັ້ງແຕ່ວ່າ 5 ບາດ ບໍ່ແມ່ນ 4 ບາດ 80 ສະຕາງ ຫຼືວ່າ 4 ບາດ 90 ສະຕາງເນາະພີ່ນ້ອງ. ສາວອິນເຮັດມັນມານີ້ກະປະມານຢູ່ 3-4 ປີແລ້ວພີ່ນ້ອງ ແຕ່ວ່າປີກາຍນີ້ຫຼຸບແຮງອີ່ຫຼີເນາະ ລົງທຶນໄປຫຼາຍເຕີບ ແລະກະແຕ່ວ່າບໍ່ໄດ້ທຶນມາ ຫຼຸບພີ່ນ້ອງເອີຍເນາະ ແຕ່ວ່າປີນີ້ກະຊິໄດ້ບໍ່ຫຼາຍຄືເກົ່າຫັ້ນແຫຼະ ເພາະວ່າມັນຕາຍຫຼາຍ ໄຮ່ສາວອິນນີ້ມັນຕາຍຫຼາຍໆ ອັນນີ້ແມ່ນສາວອິນໄດ້ປະຕາກຢູ່ນອກທາງ ເນື່ອງຈາກວ່າຮົ້ວບ້ານສາວອິນນະ ມັນແຄບພີ່ນ້ອງນີ້ ມັນແຄບເນາະ ຕາກຢູ່ໃນໜ້ອຍດຽວເທົ່ານັ້ນພີ່ນ້ອງ ມັນແຄບ ແລ້ວກໍເລີຍມາຕາກຢູ່ໜ້າທາງ ຢູ່ນອກທາງເລີຍເນາະ ທາງເຂົ້າເຮືອນເອື້ອຍ ແຕ່ວ່າລາວບໍ່ໄດ້ ມັນມີທາງເຂົ້າສອງເບື້ອງຫັ້ນນະ ແລ້ວເບື້ອງນີ້ຫັ້ນລາວບໍ່ໄດ້ທ່ຽວພີ່ນ້ອງເນາະ ແລ້ວລາວທ່ຽວຂ້າງນັ້ນເນາະ ຫຼືວ່າລາວຢາກທ່ຽວອອກທາງນີ້ກໍໄດ້ ແຕ່ລາວບໍ່ສູ້ທ່ຽວອອກມາທາງນີ້ນະພີ່ນ້ອງ ເພາະວ່າທາງນັ້ນມັນອອກງ່າຍກວ່າເນາະ ແຕ່ ຕ່ວ່າຖ້າວ່າລາວທ່ຽວອອກ ລາວກໍສາມາດຢຽບມັນຊາວອິນໄປໄດ້ເລີຍເນາະ ເພາະວ່າບໍ່ເປັນຫຍັງພີ່ນ້ອງ ຢຽບໄດ້ເນາະ ມັນຊາວອິນຢຽບໄດ້ສະບາຍເນາະ ເພາະວ່າລົດຈັກລົດຫຍັງກໍຢຽບຜ່າໄດ້ເລີຍເນາະ ເຮົາບໍ່ໄດ້ອັນນັ້ນ. ມັນຊິແດດຫັ້ນແຫຼະເນາະ ປົກກະຕິນະ ປີກາຍປີຊືນນີ້ ຊາວອິນກໍເຄີຍຂາຍອັນອີ່ຫຍັງວະ ສີ່ແດດກໍຂາຍໄດ້ພີ່ນ້ອງເອີຍເນາະ ແຕ່ວ່າປີນີ້ມັນຂາຍບໍ່ໄດ້ ເນື່ອງຈາກວ່າມັນມີແດດໜ້ອຍ ແລະມີລົມຫຼາຍ ແລະມັນບໍ່ແຫ້ງ ຄ້າຍໆກັບວ່າມັນແຫ້ງບໍ່ເຕັມທີ່ຫັ້ນນະພີ່ນ້ອງເນາະ ກໍເລີຍວ່າຊິບໍ່ໄດ້ເອົາອອກ ປະມານຫ້າແດດພຸ້ນແຫຼະ ຫ້າຫົກແດດຈັ່ງຊິໄດ້ເອົາອອກເນາະ. ແລ້ວກໍບ້ານພີ່ນ້ອງເດ້ເນາະ ການເຮັດມັນນີ້ຈັກແດດ ຕາກໄວ້ຈັກແດດຈຶ່ງໄດ້ຂາຍ ຈຶ່ງສາມາດຂາຍໄດ້ເນາະພີ່ນ້ອງເນາະ. ຄອມເມັນບອກກັນແດ່ເດີພີ່ນ້ອງເອີຍ. ພາເລາະເບິ່ງມັນ ອາກາດຕອນແລງ ເຢັນເຢັນພີ່ນ້ອງເອີຍ ລົມແຮງຫຼາຍ. ເບິ່ງໃນກ້ອງບໍ່ປານໃດດອກ ແຕ່ວ່າຮູ້ສຶກວ່າລົມເຢັນ ແລ້ວກໍລົມໜາວ. ມື້ອື່ນຄືຊິອອກໄດ້ພີ່ນ້ອງເອີຍເນາະ ມັນຊາວອິນມື້ອື່ນອອກໄດ້ແລ້ວນີ້. ອັນນີ້ແຜນຢູ່ ມັນແຫ້ງແລ້ວ ມີແຕ່ຖ້າແຜນຢູ່ໃນນີ້ນະ ຖ້າແຜນຢູ່ໃນນີ້ ແຕ່ວ່າຢູ່ນອກນີ້ໂອເຄ. ໂອເຄແລ້ວຈ້າ ຫ້າແດດເຕັມໆເລີຍມື້ອື່ນ ຫ້າແດດປາຍພຸ້ນແຫຼະເນາະ. ໜາວເຢັນພີ່ນ້ອງເອີຍ ໜາວເຢັນແຮງ. ນີ້ເນາະ ພີ່ນ້ອງທາງ ຍ່າງຂົບຂຽບ ຂົບຂຽບ ໄດ້ສຽງດັງ. ຊິໃຫ້ເບິ່ງວ່າມັນໃຫຍ່ບໍ່ຫຼືບໍ່. ໃບໄມ້ຫຼາຍໆ. ນີ້ຊິໄດ້ຫຼາຍປານໃດເດ້ພີ່ນ້ອງເນາະ. ປີນີ້ຮູ້ສຶກວ່າລາຄາມັນຫັ້ນ ທຳອິດຫັ້ນມາດີຢູ່ ແຕ່ວ່າຊ່ວງຕອນນີ້ເນາະ ທິດໜຶ່ງສອງທິດມານີ້ແມ່ນລາຄາມັນຕົກພີ່ນ້ອງເອີຍເນາະ. ຈາກປົກກະຕິທີ່ວ່າເປີດຮ້ານເນາະ ເຂົາເຈົ້າເປີດຮ້ານຫັ້ນນະ ເຂົາໃຫ້ລາຄາມັນຫວ່າງສອງທິດກ່ອນນີ້ເນາະ ແມ່ນພຸ່ງຂຶ້ນ 5 ບາດ ແຕ່ວ່າຄົນລາວວ່າ 5 ບາດ 20 ພີ່ນ້ອງເນາະ. ເປັນເງິນກີບກໍປະມານຢູ່ 3500 ນີ້ແຫຼະເນາະ 3500 3400 3500 ນີ້ແຫຼະພີ່ນ້ອງ ຄິດວ່ານະ. ຢູ່ເລື້ອຍໆນີ້ເນາະ ກໍບໍ່ຫຼາຍປານໃດ ແຕ່ວ່າໂຕນີ້ຂອບແຮງໆ ພຸ້ນ ເປັນໄງໂຄ້ງເລີຍ. ເບິ່ງໃນກ້ອງ ກ້ອງອາດບໍ່ໃຫຍ່ເນາະ ແຕ່ວ່າຄວາມຈິງມັນຊິໃຫຍ່ເນາະ. ມັນໃຫຍ່ໂຄ້ງແຮງແລ້ວໂຕນີ້ ຕັ້ງຂອບແຄບ ຂອບແຄບ. ໃບໄມ້ນີ້ບໍ່ຢາກໃຫ້ເວົ້າເລີຍ ຫຼາຍໆ ໃບໄມ້. ແລະຢູ່ບ້ານພີ່ນ້ອງເດ້ເນາະ ຊ່ວງນີ້ລາຄາຫຼາຍປານໃດ ອັບເດດ ຫຼືວ່າຄອມເມັນໄວ້ໃຫ້ເບິ່ງແດ່ເດີພີ່ນ້ອງເດີ. ເຫັນທາງເໜືອເນາະ ທາງເໜືອທີ່ວ່າເຂົາໂພສເນາະ ສາວອິນກໍບໍ່ໄດ້ຕິດຕາມເພຈລາວໄວ້ເນາະ. ເຂົາໂພສແຕ່ຊ່ວງຕົ້ນໆເລີຍ ທີ່ວ່າເຂົາຮັບຊື້ມັນເລີຍພີ່ນ້ອງ ເຂົາໂພສວ່າລາຄາເທົ່າໃດວະ 4000 ມັນແຫ້ງ 4000 ແຕ່ວ່າມັນປຽກຫັ້ນ 1500 ກີບພີ່ນ້ອງ. ໂອ້ ສາວອິນວ່າ ຄືມັນລາຄາດີແທ້ເນາະ ບ້ານສາວອິນຄືລາຄາບໍ່ດີເດ້ເນາະ. ທາງກໍບໍ່ຮູ້ວ່າເຂົາໂພສເພື່ອການຕະຫຼາດເນາະ ເພື່ອເອົາລູກຄ້າບໍ່ ຫຼືວ່າຈັ່ງໃດເນາະ ແຕ່ວ່າຄືບ່ອນສາວອິນຢູ່ນີ້ ສູງສຸດມີແຕ່ວ່າ 3000 ປາຍເນາະ 3500 ນີ້ແຫຼະສູງສຸດ ແຕ່ວ່າຕອນນີ້ມັນກໍລົງແຫຼະ 4 ບາດປາຍ ມັນກໍບໍ່ຮອດ 3500 ເນາະ. ຊ່ວງນັ້ນ 5 ບາດກໍມີແຕ່ 3450 ແຕ່ວ່າດຽວນີ້ມັນລົງແລ້ວເດ້ ປະມານຍັງຢູ່ 3200 ຫາ 3300 ນີ້ແຫຼະພີ່ນ້ອງ ບ້ານສາວອິນເນາະ. ແຕ່ວ່າບ້ານພີ່ນ້ອງເດ້ເນາະ ພີ່ນ້ອງເນາະ ລາຄາມັນນີ້ຫຼາຍປານໃດເນາະ ຄອມເມັນສູ່ຟັງແດ່ເດີພີ່ນ້ອງເດີ. ຄິດວ່າຊິໄດ້ຈັກພັນເດ້ນີ້ເນາະ. ນີ້ໃບໄມ້ຫຼາຍທີ່ສຸດເລີຍເນາະ ຊິໄດ້ເກັບໃບໄມ້ອອກຫຼາຍໆແຫຼະ ມື້ອື່ນນີ້ ຄັນບໍ່ເກັບກໍບໍ່ໄດ້ເດ້ ມັນບໍ່ງາມພີ່ນ້ອງເອີຍ ເຮົາຕ້ອງໄດ້ເກັບອອກເນາະ. ໃບໄມ້ຫັ້ນບໍ່ຢາກໃຫ້ເວົ້າເລີຍວ່າມັນຈັກມາແຕ່ໃສເນາະ. ຄ່ຳແລ້ວ ຕາເວັນເລີ່ມແດງແລ້ວພີ່ນ້ອງເນາະ. ມີແຕ່ວ່າມື້ອື່ນເຮົາຊິມາລຸ້ນກັນພີ່ນ້ອງເອີຍ ວ່າລາຄາ ວ່າມັນເຮົາຊິໄດ້ຈັກບາດເນາະພີ່ນ້ອງເນາະ. ຄ່ອຍຄ່ຳຍາມແລງ ຕາເວັນຕົກດິນແລ້ວ ຕາເວັນໃກ້ຈະຕົກດິນແລ້ວພີ່ນ້ອງເນາະ. ເຮົາຊິມາລຸ້ນນຳກັນວ່າມື້ອື່ນເຮົາຊິໄດ້ຈັກບາດເນາະພີ່ນ້ອງເນາະ. ມື້ອື່ນເຮົາຊິເອົາມັນອອກເນາະ. ກະສຳລັບລາຄາມັນເນາະ ປີນີ້ກັບປີກ່ອນພີ່ນ້ອງເອີຍເນາະ ສາວອິນກໍຄິດວ່າປີນີ້ລາຄາດີແລ້ວພີ່ນ້ອງ ຄ່ອນຂ້າງດີ ບໍ່ວ່າແຕ່ຄ່ອນຂ້າງດີນະ ກໍວ່າມາດີເຕີບເນາະ. ຢູ່ບ້ານສາວອິນດຽວນີ້ 4 ບາດ 8 4 ບາດ 9 ພີ່ນ້ອງເອີຍເນາະ. ແຕ່ວ່າເລີ່ມຕົ້ນແລກໆ ຫຼັງ ບໍ່ທັນ ກ່ອນປີໃໝ່ຫັ້ນເນາະ ກ່ອນປີໃໝ່ນີ້ລາຄາຕົກຢູ່ ເປີດຮ້ານທຳອິດແມ່ນ 5 ບາດພີ່ນ້ອງເອີຍເນາະ. ປະກາດຮັບຊື້ມັນຫັ້ນແມ່ນ 5 ບາດ ຕໍ່ຈາກນັ້ນມາປະມານທິດສອງທິດ ກະໄດ້ຢູ່ 5 ບາດ 20 ນີ້ແຫຼະ. ແລ້ວກະຫຼັງປີໃໝ່ມາພີ່ນ້ອງເອີຍ ຫຼັງປີໃໝ່ກະຍັງ 5 ບາດ 20 ຢູ່ເນາະ. ແລ້ວຫຼັງຈາກປີໃໝ່ ຫຼັງຈາກຂາຍມາໄດ້ປະມານບໍ່ໄດ້ພໍທິດຊ້ຳນະພີ່ນ້ອງເນາະ. ນີ້ກະວັນທີ 7 ນີ້ ວັນທີ 8 ລະພີ່ນ້ອງເອີຍເນາະ. ຫວ່າງສາມສີ່ມື້ນີ້ຍັງໄດ້ຢູ່ 5 ບາດ 20 ແຕ່ວ່າດຽວນີ້ຫັ້ນລົງແລ້ວພີ່ນ້ອງ. ມື້ນີ້ວັນທີ 8 ແລ້ວພີ່ນ້ອງ ວັນທີ 8 ເດືອນທີ 1 ແລ້ວໄດ໋ນີ້ ມັນລົງແລ້ວ ລາຄາມັນນັ້ນລົງແລ້ວເນາະພີ່ນ້ອງເນາະ. ມັນລົງແລ້ວ ຕອນນີ້ຫັ້ນລາຄາມັນຢູ່ທີ່ 4 ບາດ 8 4 ບາດ 9 ພີ່ນ້ອງເອີຍເນາະ. ແຕ່ວ່າມາທຽບໃສ່ປີກາຍເນາະພີ່ນ້ອງເນາະ ປີກາຍນີ້ສາວອິນເຄີຍຂາຍເນາະ ແລ້ວກະບໍ່ໄດ້ວ່າເຄີຍຂາຍແຫຼະ ເບິດປີນະພີ່ນ້ອງເອີຍ ລາຄາມັນມີແຕ່ 3 ບາດປາຍໜຶ່ງ 3 ບາດ 5 3 ບາດ 8 ເນາະ. ຫາສຸດທ້າຍ ທ້າຍສຸດອີ່ຫຼີໂລເນາະ ເກືອບວ່າລອບສຸດທ້າຍ ສາວອິນກະໄດ້ຂາຍຢູ່ 4 ບາດ 20 4 ບາດ ຫາ 4 ບາດ 20 ພີ່ນ້ອງເອີຍ. ກະຖືວ່າປີນີ້ແມ່ນລາຄາມັນດີກວ່າປີກາຍຫຼາຍເທົ່າເຕີບເລີຍເນາະ ເກືອບວ່າເກືອບເທົ່າໜຶ່ງພຸ້ນເລີຍພີ່ນ້ອງເອີຍເນາະ. ປີກາຍມີແຕ່ 3 ບາດປາຍ ແຕ່ປີນີ້ມັນກະຂຶ້ນຢູ່ 5 ບາດເນາະ ສະແດງວ່າລາຄາມັນປີນີ້ພຸ່ງ ພຸ່ງຢູ່ພີ່ນ້ອງ ດີຢູ່. ຜູ້ໃດສວນມັນຫຼາຍ ສວນມັນບໍ່ຕາຍແດ່ນີ້ ກະຖືວ່າກຽມເອົາລູກພຸກເລີຍພີ່ນ້ອງເອີຍເນາະ. ສຳລັບສາວອິນ ໂອ້ຍ ປີນີ້ກະລຸບຄືເກົ່າແຫຼະ ເພາະວ່າມັນຕາຍຫຼາຍເນາະ. ແລ້ວກະອັບເດດວ່າລາຄາຫັ້ນດີກວ່າປີກາຍພີ່ນ້ອງເອີຍເນາະ. ສຳລັບຄລິບນີ້ສາວອິນກະຂໍຝາກໄວ້ພຽງສ່ຳນີ້ເດີພີ່ນ້ອງເອີຍ. ຈັ່ງໃດກະອວຍພອນໄຊໃຫ້ພີ່ນ້ອງ